ອີດອີດຢູ່ ໃນມະຂາມວານນີ້ກິນເບິດປະກັນເລີຍ. ບໍ່ໄດ້ອາບນ້ຳບໍ່ເອີຍ? ໄປອາບເລີຍ. ມັນກໍຢູ່ຢູ່ບໍ່ນ້ອຍ? ຮະ? ເອົາແລ້ວກໍເພາະວ່າໃຫ້ເພິ່ນລຶ້ງເຂົ້າຄອກ ເຮັດຫາງກົງໃສ່ ເຫັນບໍ່ນ້ອງນ້ອຍຫັ້ນ? ເຮັດຫາງກົງໃຫ້ແລ້ວຫັ້ນ. ມັນຊິໄດ້ລູກມາຕ້ອງ ໂຕ່ງເອົາໄດ້ແມ່. ໂຄ້ໂຄ້ ເອົາຄູ່ໄປໂຕ່ງເອົາເນາະ. ນ້ອງໄວຕາຈັກປີ? 21. 21 ນ້ອງນ້ອຍ 15. ໄຂ່ເປັດໄຂ່ໄກ່ກັບໄຂ່ຫ່ານກໍໄດ້. ໄກກັນຢູ່ເດ້. ນ້ອງນ້ອຍເກີດເດືອນ 10 ແລ້ວເຈົ້າເວົ້າເນາະ ແມ່ນບໍ່? ນ້ອງແວວຕາເດ້ ນ້ອງແວວຕາ ເດືອນ 9. ນ້ອງນ້ອຍເກີດວັນຫຍັງ? ວັນສຸກ. ວັນສຸກ. ນ້ອງແວວຕາເກີດວັນຈັນແມ່ນບໍ່? ພີ່ນ້ອງເນາະ ເວົ້າຢູ່ດີໆກໍກ້ອງຕັດໄປ ພີ່ນ້ອງເອີຍ. ມາເບິ່ງບັດນີ້ ວ່ານ້ອງອຶ່ງນ້ອງຕັນເພິ່ນນີ້ ໂອ້ ນັ້ນກໍໂຫດແທ້ໃດ໋ ກໍແລ່ນ ນີ້ສາມໂຕ ຄືບໍ່ຫາມາອີກໂຕໜຶ່ງໃຫ້ຄູ່ກັນໜ້ອຍ? ບໍ່ມີ. ໂຕແມ່ສອງບໍ່ນີ້? ລ້ຽງໜູ ລ້ຽງໝູດຸຢູ່ບໍ່? ໄດ້ລູກດຸຢູ່ບໍ່? ເຊົາຈ້ະ ແຕ່ວ່າລ້ຽງໝານໆ ຖືກເລກ ດຽວຊື້ມາໄວ້ໂຕໜຶ່ງ. ເອົາ ເຈົ້າມືມັນຖືກເຮີ້ຍ. ເຈົ້າເປັນຄົນລ້ຽງ ແຕ່ລູກມັນແບ່ງກັນ. ອ້າຍຊິທຳໃຫ້ເຮົາ. ອ້າວເນາະ ກໍເບິ່ງກ່ອນແຫຼະ. ເວົ້າແລ້ວກໍຖືກອີ່ຫຼີແດ່ ໄຄເນາະເຮີ້ຍເນາະ. ແມ່ບ່າວວຽດນີ້ ໂອ້ຍ ເພິ່ນລ້ຽງໝູໝານໄດ້ ລ້ຽງໝູດຸໄດ້. ເວົ້າແລ້ວກໍຮຳນີ້ ຄຸໜຶ່ງ ເທື່ອລະຄຸບໍ່? ບໍ່. ຊາບ່າວຕ້າເກືອນະ ມື້ໜຶ່ງຄາບລະຫ້າຖ້ວຍ. ມັນກິນບໍ່ເຕັມທີ່ ມັນເປັນຊີ້ນະ. ແມ່ກໍບໍ່ມີແນ່ນະ. ນັ້ນເນາະ. ອີດອີດຢູ່ ໃນມະຂາມວານນີ້ກິນເບິດປະກັນເລີຍ. ບໍ່ໄດ້ອາບນ້ຳບໍ່ເຮີ້ຍ? ໄປອາບເລີຍ. ເນາະ ເອົາ ຮະ ເພື່ອນວ່າຖອກນ້ຳກອຍກິນເບິດແຫຼະ. ໂອ້ໂຕ ມັນຫິວເວີຍເນາະ ມັນຢາກ. ເອົາເນາະ ກ່ຽວມາເບິ່ງນີ້ກ່ອນ. ມັນກໍຢູ່ຢູ່ບໍ່ນ້ອຍ? ຮະ? ເອົາແລ້ວກໍເພາະວ່າໃຫ້ເພິ່ນລຶ້ງເຂົ້າຄອກຊີ້ນະ. ແຕ່ວ່າຈິງໆແລ້ວນີ້ບໍ່ຢູ່. ບັດໄກ່ເດ້ ເກືອມື້ໜຶ່ງຈັກຖ້ວຍຊະ? ໄກ່ນີ້ປ່ອຍມັນຫາກິນທຳຊາດ. ບໍ່ໄດ້ກ່ອຍບໍ່ຊະ? ຖອກໂຄງໆນີ້ເລີຍນີ້. ໂອ້ ໂຕນີ້ແພ້ໝູ່ເຮີ້ຍ ໂຕນີ້ ນີ້ໆ ບຽດໝູ່ໄວ້ໂຕນີ້. ໂອ້ ຂີ້ໂກງເດີໝໍນີ້ເດີ ໃຫຍ່ໂລດ ບຽດໝູ່ໄວ້. ໂອ້ ຈຳພໍເດີ ມັນເປັນໂຕເຖິກເນາະ. ໂອ້ ໂຕແມ່ ໂຕເຖິກໂຕຜູ້ ເຈັບເຖິກ ໂຕແມ່. ບໍ່ອາບນ້ຳບໍ່ໄດ້ດອກ. ເຈົ້າ ປານຫຍັງ ໄປ ປ່ອຍມັນກິນບາດນີ້ເນາະ ກິນຕາມໃຈມັນ. ເອົາງົວມາຜູກ ໃສ່ງົວ. ໂອ້ ໂຫ ໄປ ພາໄປເບິ່ງເບິດນີ້ ໃນຊີວິດປະຈຳວັນຂອງເພິ່ນແຕ່ລະມື້ນີ້. ໂອ້ ໂອ້ ໂອ້. ໄກ່ນ້ອຍ ຕົວລະແສນນະ ໄກ່ນ້ອຍໄດ໋. ອ້າວ ໄດ້ມາກິນດາເຮົາກິນ ເອົ້າ ກິນໄດ້ບໍ່ຊະນ້ອຍ? ເອົ້າ ກິນນຳເມືອງໄຂ່ ນຳໜ້າອ້າຍກໍມີໄດ້ຕົ້ນໜຶ່ງ. ຊື່ມັນໝາກສີດາຫຍັງ? ສີດາໂຄກ. ຄິດວ່າມັນເປັນແບບວ່າຮາກໝອກຮາກໄມ້ພຸ້ນ ບໍ່ແມ່ນເນາະ. ໂອ້ ກິນໄດ້ເຊີຍ. ມັນອອກຜາດໆແມ່ນບໍ່? ໂດຍ ແມ່ນແຫຼະ. ຕົ້ນນັ້ນກໍມີ. ໂອ້ ໜ້າອ້າຍກໍມີ. ໂອ້ຍ ຄິດວ່າຢ້ານມັນກິນບໍ່ເປັນ. ເປັນຕາຢ້ານມັນຊົນແທ້ເນາະ ແນມເບິ່ງກຶ້ງຢູ່. ຕົວນັ້ນ ຕົວໃດຂີ້ດື້ງົວນີ້? ພຸ້ນ ຕົວດ່າງ. ໂອ້ ຕົວນັ້ນຂີ້ດື້ບໍ່ຕົວນັ້ນ? ໂດຍ. ໄປພີ່ນ້ອງ ບ່າວຕ້າຊິຢືນຢູ່ໄກໆ ພີ່ນ້ອງເນາະ ບໍ່ໄດ້ກ້າເຂົ້າໄປໃກ້ດອກ. ເພາະວ່າກໍບໍ່ແມ່ນວ່າຢ້ານງົວຢ້ານຫຍັງນັ້ນດອກ ແຕ່ວ່າມັນບໍ່ແມ່ນຜູ້ເຈົ້າ ພີ່ນ້ອງເນາະ. ງົວເຖິກ ໂອ້ ທັງດັງປືດໆໃສ່ພໍແຮງ. ແລ່ນແຫຼະ. ກັບຈຳພວກສັດນີ້ມັນຮູ້ເດ້ ແຕ່ວ່າເວົ້າວ່າ ໂອ້ຍ ຊິຂາຍຊິຫຍັງນີ້ ນັ້ນ ມັນເຮັດຫາງກົງໃສ່ ເຫັນບໍ່ນ້ອງນ້ອຍຫັ້ນ? ເຮັດຫາງກົງໃຫ້ແລ້ວຫັ້ນ. ມັນຊິໄດ້ລູກມາຕ້ອງ ໂຕ່ງເອົາໄດ້ແມ່. ເອົາຄູ່ໄປໂຕ່ງເອົານ້ອງມັນຫັ້ນ. ໂອ້ຍ ຄັກນະ. ຄ່ຳມາແລງມາກໍເລີ່ມ ແຕ່ວ່າເດັກນ້ອຍກໍຍາມແມງຈັກຈັ່ນພີ່ນ້ອງເອີຍ. ໂອ້ຍ ເດັກນ້ອຍແມງຈັ່ນຮ້ອງແຊວໆເດ້ນີ້. ຜູກແທ້ນະ. ສຽງນົກເຄົ້າເນາະ. ມາທາງນີ້ບໍ່? ຜູກກົກມ່ວງ. ໂອ້ ເອົາ ບັດໂຕດ່າງຄືຜູກໄກແທ້? ບໍ່ ມາຜູກພີ້. ໂອ້ ແລ້ວຍັງຊິເອົາມາກັນບໍ່? ໂອ້ ໃຫຍ່ເພິ່ນມາພີ່ນ້ອງເນາະ. ມືດແລ້ວພີ່ນ້ອງເນາະ ເລີ່ມມືດແລ້ວ ເພາະວ່າກ້ອງບ່າວຕ້າມັນກໍເປັນ ເວົ້າແລ້ວກໍໜ່ວຍນີ້ນະ ມັນມືດໜ້ອຍໜຶ່ງກໍ ໂອ້ຍ ພາບນີ້ດຳເຂົ້າໂລດພີ່ນ້ອງເນາະ. ຈັກເຫິງບໍ່ໄດ້ ມີໂຊກໃຫຍ່ລັ່ນທັບ ຖືກລາງວັນທີໜຶ່ງນີ້ ຊື່ອັນວ່າ S24 ບໍ່? ໂອ້ຍເນາະ ແຈ້ງຄັກປານຫຍັງລະພີ່ນ້ອງເອີຍ. 15 ລ້ານວ່າຊັ້ນ. ປາໂທ້ເນາະ ຟັງລາຄາກໍຢ້ານລະພີ່ນ້ອງເອີຍ. ປາ ຜູກຍາວປານນັ້ນບໍ່ນ້ອຍນະ? ຮະ? ໂດຍ. ໂອ້ ມັນກໍກິນຫຍ້າໄດ້ເປັນຄືນແລ້ວເນາະ. ໂດຍ. ມັນກິນມັນຈະອ້ວນ. ນີ້ຄືອັນນັ້ນ ມັນຈັ່ງເບັງຂຶ້ນເບັງຂຶ້ນຄືພະເຈົ້າເດ້. ເດ້ ພໍລາວໄປເອົາແຫຼະ. ໃສບັກໝູຕັ້ງແຕ່ມານີ້ຍັງບໍ່ໄດ້ເຄີຍເຫັນເທື່ອ ໄປເບິ່ງແລ້ວນະເນາະ. ໂອ້ ຕັ້ງແຕ່ເຂົ້າມາຫານ້ອງນ້ອຍເພິ່ນຍັງບໍ່ໄດ້ເຄີຍເບິ່ງສວນບັກໝູບັກແຕງເພິ່ນເທື່ອໄດ໋ພີ່ນ້ອງເອີຍ. ເຄີຍງົວຊົນກໍນີ້ເລີຍລະແວງ. ເຮົາໝູອັນນີ້ລະເຕະເຮົາຕົກຂະໜອງ. ເຄີຍງົວຊົນເທື່ອໜຶ່ງພີ່ນ້ອງເນາະ ແຕ່ຄາວເຂົ້າໂຮງຮຽນ. ປໍ ຄ່ຳແລ້ວຍັງມາລັກກິນຢູ່ເນາະ. ໂອ້ ງາມຢູ່ໃດ໋ພີ່ນ້ອງ. ປາກໄກ່ກະເຈົ້າເອີຍ. ຮອດບໍ່ 100 ຂຸມນ້ອຍ? ນຳແຄມທາງມານະ ໝາກລູກໂຫຼຢູ່. ໂດຍ. ບໍ່ກ້າກິນ ອ້າຍເວົ້າຕົງໂລດ ໝາກໝູຕົວນ້ອຍ. ແພ້ທ້ອງໝໍສ່ວນ ຮະ? ແພ້ທ້ອງໝໍສ່ວນນ້ອຍ. ໂອ້ ຢາເນາະ. ໂດຍ. ບໍ່ແມ່ນວ່າເວົ້າບູລີເພິ່ນດອກພີ່ນ້ອງເອີຍ ເພາະວ່າໃຜຊິໄດ້ໄປຫົດນ້ຳຫົດໃນມັນ. ເວີຍ ໝາກກອງພູນເນາະ. ໂອ້ ປູກທັບກັບໝາກແຕງ. ໂອ້ ໃສ່ດອກເລີຍພີ່ນ້ອງເນາະ. ໃສ່ຫົດ ຫົດແລ້ວບໍ່ ຄືຂຸມບໍ່ປຽກ? ຫົດແລ້ວ. ຫົດກໍບໍ່ຫົດ. ຜູ້ ອັນລົງໄປຫາພຸ້ນລະວ່ານ້ຳນະ. ຫາພີ່ນ້ອງ. ໂອ້ ອັນນ້ອງຢູ່ນີ້ ນ້ອງນະ ລົງງມປາເດ້. ໂອ້ ອ້ ເປັນໝາກແລ້ວດອກມາແລ້ວ. ໂອ້ຍ ໂອ້ຍ ເປັນດອກແລ້ວເນາະ ຈັກມື້ມາຫົດຊ່ອຍກ່ອນ ພໍໄດ້ໝາຍໄວ້ຂ້ອຍ. ໄດ້ຢູ່. ນ້ອງນ້ອຍ ໂອ້ຍ ບ່າວຕ້າບໍ່ຫົດບໍ່ໃຫ້ກິນວ່າ ນ້ອງນ້ອຍແຮງນີ້ຢາກເກັບແຕ່ເງິນຢູ່. ບໍ່ຫົດນີ້ບໍ່ໄດ້ເດ້ ບໍ່ໝາຍນີ້. ໃຜເປັນຄົນປູກ? ເຮົາແລ້ວກໍແມ່ ພໍ່ ພໍ່ບໍ່ປູກ ບໍ່ໄດ້ປູກດອກ. ຜູ້ປູກເປັນນີ້ກໍ ໂອ້ຍ ພີ່ນ້ອງເນາະ ໝາກນີ້ດົກຄັກແທ້ນີ້. ເຮົາກັບແມ່. ເພິ່ນເວົ້າຄົນມືຮ້ອນມືເຢັນຄັກແນ່ໄດ໋ປູກອະ. ໂອ້ ໂຊນນີ້ແມ່ນໝາກແຕງ. ໂດຍ ແຕງໝາກໂມເນາະ. ແຕງໝາກໂມ. ຖົ່ວ. ແຕ່ວ່າເພິ່ນຫົດແລ້ວພີ່ນ້ອງເນາະ ເພິ່ນຫົດແລ້ວວ່າຊັ້ນ ແຕ່ບໍ່ທັນຫົດ ຄິດວ່າຊິຫົດຊ່ອຍພຸ້ນແຫຼະມື້ໜ້າ. ປະມານຈັກໂມງຫົດແຕ່ລະມື້ນະ? ຫົດແຕ່ເຊົ້າ. ໂອ້ ຕອນເຊົ້າ. ຕອນເຊົ້າເຂົາວ່າຫົດອັນນັ້ນກະ 7 ໂມງ. ໂອ້ ຈຳຄືຫົດຕອນເຊົ້າກໍແລ້ວຕອນແລງແນວນີ້ບໍ່? ໂດຍ. ໂອ້ ຕອນແລງກໍແລ້ວຕອນເຊົ້າ. ຫົດຕອນເຊົ້າກໍແລ້ວຕອນແລງ ຫົດຕອນແລງແລ້ວຕອນເຊົ້າ ພີ່ນ້ອງເນາະ. ໂດຍ ຢ້ານວ່າຫົດເຊົ້າແລງຊີ້ນະ. ບໍ່. ໄປເນາະ ເຫັນແລ້ວບາດນີ້ ເຫັນແລ້ວນີ້ ກໍນ້ອຍກໍໄດ້ກິນແລ້ວນີ້ ນ້ອຍກໍນ້ອງນ້ອຍໄປປິດໝາກຖົ່ວມາຕຳ. ໂດຍ. ນ້ອງນ້ອຍວ່າ ໂອ້ຍ ຍາມຫົດບໍ່ຫົດຊ່ອຍ ຍາມປິດແລ້ວເຮັດຈັກ. ໂດຍ. ຕ້ອງຊິມີອັນນະ ຂຽດນ້ອຍ. ເອີ ມີເດ້ບໍ່ເຖົ້າ ມັນມາກິນນ້ຳນຳຂຸມໝາກໂມ. ມີ ມີເນາະ. ເອົາແຕ່ຄາວປູກໝາກໂມກິນນະ ຕອນຄ່ຳມາແຫຼະ ມາກ້ານກໍຍັງພໍໄດ້ເດ້ພີ່ນ້ອງ ຕາມຂຸມໝາກໂມ. ອັນທາງລັດ ອັນມາແຕ່ບ້ານໜອງປາກຊ່ອງ ເຈົ້າວ່າມານີ້ບໍ່? ຂຶ້ນໄປນີ້ບໍ່? ບໍ່ຍາວເດ້ລະ ເມືອຄືມື້. ແຕ່ວ່າລົດໃຫຍ່ເມືອບໍ່ໄດ້ເນາະນ້ອງເນາະ. ບໍ່ໄດ້ ມັນຍາກ ທາງຍາກ. ມັນລົງໄປຫ້ວຍພຸ້ນບໍ່? ໂດຍ ກໍບໍ່ຍາກ ມາກໍມາທາງນີ້ ເມືອກໍມາທາງນີ້. ລົງໄປຫ້ວຍຫັ້ນ ແລ້ວກໍຊອດບ່ອນຖຽງອັນ ອາລິຕາ. ອໍ ຊ່ວງຮອດບ່ອນເຮືອນສາວອາລິຕາ ພີ່ນ້ອງເນາະ. ອາລິຕາຂອງນີ້ ແວ່ບ່ອນກະໂຕປ້າຍບ້ານສວນລາວວ່າ. ໂດຍ. ໂອເຄ ມື້ໜ້າເນາະ ສຳໄດ້ຂີ່ຈັກມາ ພີ່ນ້ອງເອີຍ. ໂດຍ. ແວ່ຢູ່ຫັ້ນ ກິນຂະໜົມບໍ່ຫັ້ນໜ້ອຍໜຶ່ງ ເລີ່ມຕາດັງຂຶ້ນມາອີກແລ້ວ. ມີວົງຈັກວົງມື້ຄືນນີ້? ວົງດຽວ. ວົງດຽວ. ໂດຍ. ເອີ ພຸ້ນແຫຼະພີ່ນ້ອງເນາະ ຖ້າທາງພໍ່ຊ່າງເພິ່ນແລ້ວ ກໍຄືຊິໄດ້ມາຈຸ້ມເຈ້ຍຢູ່ນີ້ ໄດ້ມານອນຢູ່ນີ້. ໂດຍ. ຜົມຄືເຄື່ອງໆ ໃຊ່ ໃຫ້ນ້ອງນ້ອຍເພິ່ນໄປຊະ. ຜູ້ເຈົ້າກັບບໍ່ຜູ້ເຈົ້າຕ່າງກັນເດ້. ເຫັນບໍ່ນ້ອງນ້ອຍ ເຫັນບໍ່? ມ່ວງກໍມາ ເນາະ ປານນັ້ນວ່າມ່ວງກໍໂຊເປັນເນາະປີນີ້ ຫາກໍອອກດອກ. ເອີ. ເປັນໃດ ເຈົ້າຖ່າຍບໍ່? ເອີ ເອົາ ຊັ້ນເນາະ ເພາະວ່າມັນຊິຄ່ຳຊິມືດ. ມາ ນ້ອງນ້ອຍ ໄມມາເນາະ. ໂອເຄ ອາບນ້ຳໃນເນາະ ເປັນຜູ້ຊາຍຜູ້ສາວວ່າດອກ ຊິເວົ້າອີ່ຫຼີ. ເຮົາຊິບໍ່ອາບອີ່ຫຼີບໍ່? ບໍ່ໄດ້. ອໍ ສີດນ້ຳຫອມໄດ້. ເອີ ຄືກັນແທ້ ນ້ອງແວວຕາບໍ່ໄດ້ອາບໄດ້ຄົນນີ້ນະ. ເອົ້າ ເອີ ນ້ອງແວວຕາກຳລັງວ່າຊິເວົ້າຫຼີກກັນຕິ. ໂອ້ຍ ບໍ່ໄດ້ອາບເດ້ ສີດນ້ຳຫອມເອົາ. ເອີ ກໍຜູ້ສາວ ເອີ ອາບນ້ຳແລ້ວເພື່ອນຜູ້ສາວ. ນອນກໍນອນຜູ້ດຽວ. ນອນກໍນອນຜູ້ດຽວ. ແມ່ນແລ້ວ ຜູ້ສາວເນາະ. ໂອ້ຍ ຊັ້ນໄມ່ແຄເວີຍເນາະ. ເຮີ້ຍ ມານັ່ງ ມານັ່ງພີ້ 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 ມາພີ້. ມື້ໜ້າຈັ່ງໃຫ້ນ້ອງນ້ອຍເພິ່ນຕຳໝ້ຽງສູ່ກິນ. ໂຢ ຈັກຊິວ່າໝ້ຽງຫຍັງແຫຼະ ຈັກມີຫຍັງກໍກິນນະ ໝາກງອກງິ້ວນະ. ເອີ ມີບໍ່? ມື້ໜ້າຊິມາຝາກຊ່ອງເງິນເຮືອນນ້ອງນ້ອຍພີ່ນ້ອງ. ພາກັນອັນນີ້ມາເນາະ ອັນເອົາ ແມ່ນ ອັນນະ ຊື້ອັນຫຍັງ ປາແດກຕ້ວງໆເນາະ ໃສ່ຕຳບັກຫຸ່ງຄັກເດ້. ແຕ່ບໍ່ໄວ້ໃຈນ້ອງນ້ອຍປານໃດ ຢ້ານຕຳບັກຫຸ່ງບໍ່ແຊບ. ແມ່ນບໍ່? ບໍ່ແຊບ. ເວົ້າຫຍອກຊີ້ກໍຍອມຮັບ. ຫື? ແຊບຢູ່. ເອີ ຍອມອີກ ບໍ່ໄດ້ວ່າລະ. ໄດ້ລົງໄດ້ລະຄລິບນະ. ຍັງຢູ່. ເອີ ໂຫຼດຢູ່. ມື້ນັ້ນຈົນຕາເວັນຂຶ້ນ ພີ່ນ້ອງເອີຍເນາະ ຈົນກົງກະຂຶ້ນ ວ່າແລ້ວມື້ນັ້ນມັນບັດ ເພັງເດ້ ເປັນບາງມື້ເດ້ ມັນເພັງເປັນບາງມື້ ວ່າຊິໝົກໃນຂາມຊ່ວງແລງໆ ວ່າ ໂອ້ຍ ເບິດແລ້ວ ບໍ່ມີແລ້ວ ບໍ່ໄດ້ຜະລິດເນາະ ເອົາ ມັນໝາກມັນໄດ້ເບິດແລ້ວບໍ່? ອັນນັ້ນເອົາມາໜ້ອຍ ໄປຫາເບິ່ງຊັ້ນເນາະ ໄມ້ກັນສັ່ນເຫ່ຍບໍ່ ຈະໄດ້ ໄປ ຢູ່ໄຮ່ຢູ່ນາກັບບັນຍາກາດຍາມແລງໆນີ້ກໍມ່ວນເດ້ພີ່ນ້ອງເນາະ ສະຫງຽບສະຫງົບດີ ພີ່ນ້ອງເອີຍ ທີແລກນ້ອງນ້ອຍເພິ່ນຍັງບໍ່ຢາກເຂົ້າບ້ານ ເຂົ້າບ້ານບັດຢ້ານນະ ຫຍັງເວລາລູກຖ່າຍເບົານະພີ່ນ້ອງເນາະ ວາງເວທີ່ນະ ແບບ ບາງຄົນ ໂອ້ຍ ຢູ່ປ່າຍັງເປັນຕາຢ້ານ ບໍ່ ບັດເຮົາເຄີຍຢູ່ປ່າແລ້ວກໍເນາະ ນ້ອງນ້ອຍຢ້ານຢູ່ບ້ານກັບຢູ່ປ່າໂຕໃດຢ້ານກວ່າກັນ? ຮະ ຢູ່ບ້ານເນາະ ຢູ່ບ້ານຢ້ານຜູ້ບ່າວບໍ່? ຢ້ານຜີ ມີຢູ່ບໍ່ຜູ້ບ່າວເຄີຍໄປເຄາະໄປຫຍັງ? ຄົນຄາວກີ້ເພິ່ນໄປຫຼິ້ນໄປແຊະຜູ້ສາວ ເຮັດໄປເຄາະເດ້ ຜູ້ສາວ ຜູ້ສາວນອນແລ້ວບໍ່ນະ? ເຄີຍມີບໍ່ຜູ້ບ່າວເອີ້ນ? ຜູ້ສາວນັ້ນຜູ້ສາວນີ້ກໍວ່າໄປໄດ້ນອນແລ້ວບໍ່? ລຸກມາຫຼິ້ນນຳຂ້ອຍແດ່ ແລ້ວຕະກີ້ ບໍ່ ເຄີຍໄດ້ຍິນຜູ້ໃຫຍ່ເພິ່ນສອນຢູ່ຟັງ ແຕ່ວ່ານອນແລ້ວ ຫຼືວ່າ ໂອ້ຍ ພໍ່ເພິ່ນເດິກແລ້ວ ພໍ່ເພິ່ນຢາກນອນ ເວົ້າຕາມເຄີຍໄດ້ຍິນໄດ໋ ເພິ່ນກໍແລ້ວໄປ ຄົນຄູ່ມື້ນີ້ແຊັດຫາກັນແລ້ວຄູ່ມື້ນີ້ເນາະ ໂທຢ່າງດຽວ ໂທຢ່າງດຽວ ນີ້ບໍ່ມາແລ້ວເຮີ້ຍ ເດິກແລ້ວ ຄືເວັນນີ້ກໍ ຕາພໍ່ລາວ ໂອ້ຍເນາະ ນ້ອງນ້ອຍຍັງບໍ່ໄດ້ມາແຕ່ບຸນວ່າເນາະ ເຕັ້ນກະດອກກະເດຍແທ້ນ້ອງນ້ອຍນີ້ວ່າ ເຕັ້ນແຕ່ມື້ວານ ສອນມື້ນີ້ ເຕັ້ນມື້ວານ ສອນມື້ນີ້ ສອນນ້ອງແວວຕາເດີມື້ນະ ໃຫ້ເຕັ້ນບໍ່ເປັນ ນ້ອງນ້ອຍບອກລາວເຕັ້ນ ລາວກໍເຕັ້ນ ນ້ອງນ້ອຍນະ ເອື້ອຍເດ້ສອນ ສອນບໍ່? ລອງເບິ່ງ ແບບວ່າເຕັ້ນ ມື້ໜ້າ ລອງແບບເຕັ້ນແບບຈັງຫວະລຳວົງຫັ້ນນະ ເສີບໆ ກໍຄືວ່າແຫຼະພີ່ນ້ອງເນາະ ໃກ້ ວິດເດືອນນີ້ໄປກໍເບິດຕິ ບັດນີ້ງານບຸນງານດອງ ງານດອງນີ້ເບິດ ເປັນເດືອນຄີກແມ່ນບໍ່? ເດືອນ 3 ເນາະ ໃດຊິງານດອງຜູ້ໃດເຮີ້ຍ? ບໍ່ ສອງຄົນເພິ່ນນີ້ແຫຼະ ບໍ່ຜູ້ໃດກໍຜູ້ໜຶ່ງແຫຼະເນາະ ບໍ່ ຂ້ອຍເຖົ້າແລ້ວ ຂ້ອຍຍັງບໍ່ໄດ້ ນ້ອງແວວຕາຈັກປີ? 21 21 ນ້ອງນ້ອຍ 15 ໄຂ່ເປັດໄຂ່ໄກ່ກັບໄຂ່ຫ່ານກໍໄດ້ ໄກກັນຢູ່ເດ້ ນ້ອງນ້ອຍເກີດເດືອນ 10 ແລ້ວເຈົ້າເວົ້າເນາະ ແມ່ນບໍ່? ນ້ອງແວວຕາເດ້ ນ້ອງແວວຕາ ເດືອນ 9 ນ້ອງນ້ອຍເກີດວັນຫຍັງ? ວັນສຸກ ວັນສຸກ ນ້ອງແວວຕາເກີດວັນຈັນແມ່ນບໍ່? ໄຂ່ເປັດໄຂ່ໄກ່ ຜູ້ໃດດອກເນາະ ເວົ້າເລື່ອງງານແຕ່ງງານດອງ ຕຽມທ້ອງບໍ່ໄດ້ຂ້ອຍ ເພາະວ່າມັນເດືອນ 3 ໄດ້ຍິນຜູ້ເຖົ້າຜູ້ແກ່ເພິ່ນວ່າ ບໍ່ໄດ້ຄ່ອຍຈັດງານຊີ້ນະ ເດືອນ 3 ມັນເປັນເດືອນຄີກ ຈັດແຕ່ງງານເດືອນຄູ່ເນາະ ມີຄູ່ແລ້ວບໍ່? ຍັງບໍ່ມີແຫຼະ ນ້ອງນ້ອຍເດ້? ບໍ່ມີ ຮະ ກໍດຽວພາກັນມີຄູ່ມີຄອງແລ້ວດອກ ບໍ່ຍາກດອກ ນ້ອງນ້ອຍນະຄູ່ຫຼາຍ ຄົນງາມເດ້ນ້ອງນ້ອຍ ໂຍ ໄປບ້ານນັ້ນຫຍັງ ບ້ານນ້ອງອຶ່ງນ້ອງຕັນ ວານນີ້ກໍນ້ອງບຸນທະວີຍັງເວົ້າຢູ່ ຈັກມື້ຍັງຊິໄດ້ໄປອັນບ້ານອັນຜູ້ສາວອັນຫຍັງ ອ້າຍນິວຢູ່ວ່າຊັ້ນ ບ້ານນ້ອງນ້ອຍ ເອົ້າ ວ່າແມ່ນອີ່ຫຼີບໍ່ວ່າຊັ້ນ ເວົ້າຫຍອກກັນໄປກັນມາ ແມ່ນອີ່ຫຼີບໍ່ແຮງນີ້ເລີຍເນາະ ນ້ອງນິວ ຄົນທາງໃດນ້ອງນິວ? ເອົ້າ ຕອນເຮົາໄປເຮືອນອ້າຍອາດເດ້ ນິວຜູ້ນັ້ນບໍ່? ນິວຜູ້ນັ້ນແຫຼະ ນິວຜູ້ນັ້ນ ເອົາ ເພິ່ນເປັນຜູ້ບ່າວເນາະ ໂສດໂປດ ເພິ່ນກໍໂສດ ໂສດບໍ່ໂສດກໍບໍ່ຮູ້ແລ້ວ ບໍ່ໄດ້ສ່ອງເຟສເພິ່ນ ສ່ອງຢູ່ບໍ່ຊະນ້ອງນ້ອຍ? ນ້ອງນ້ອຍພຸ້ນແຫຼະ ບໍ່ໄດ້ສ່ອງຄັບ ເວົ້າມາບໍ່ເຫັນເພິ່ນ ຊິຫາວ່າໂທຫາກໍບໍ່ຈັກຮອດເຟສຮອດເບີ ເຮັດໄດ້ຊະເຟສເຈົ້າ? ບອກບ່າວວຽດເດ້ ນ້ອງນ້ອຍ ໄປຫຍັງບໍ່? ອັນ ພໍ່ ຖາມພໍ່ລາວ ພໍ່ ເດັກນ້ອຍໃດ? ບໍ່ຮູ້ແລ້ວ ເບີເດ້ ບໍ່ຮູ້ແລ້ວ ໂອ້ຍ ແລ້ວລູກສາວເຮຍບໍ່ຈັກໂລດວ່າ ຖາມຫຍັງບໍ່ຈັກ ແມ່ກໍບໍ່ຈັກກັນ ໂອ້ຍເນາະ ອໍ ໂອ້ຍ ຍຸງ ເຖິງຖ້າຕົບຍຸງຊ່ອຍກັນໂລດເຈົ້ານະ ເບີກໍບໍ່ ບໍ່ສັ່ງເອົາໄວ້ເນາະ ເຈົ້າກໍເນາະ. ໄດ້ເທົ່າໃດແລ້ວບໍ່ວຽງ? ຮະ? ໄດ້ເທົ່າໃດແລ້ວ? ຍັງຢູ່ຂອງເຈົ້ານະ. ເຊິ່ງກໍປູໄຕ ໃຊ່ຄັບ. ໂອ້ຍ ເວົ້າແລ້ວນິດໝໍ້ຂ້ອຍແຮງອັນນີ້. ແມ່ນ ນິດແນ່ກໍແມ່ນຄັບ ຈັກເທື່ອຈັ່ງໃດ ອັບແລ້ວບັດນັບໃໝ່ອີກ. ບ້ານນ້ອງນ້ອຍບໍ່ເປັນໃຈປານໃດມື້ນີ້ ສັນຍານບໍ່ຄ່ອຍແຮງ. ເປັນໃດນ້ອງນ້ອຍ ເກົາຫຍ້າເກົາຫຍ້າງລະບາດນີ້? ບໍ່ ບໍ່ ຄົນບໍ່ໄດ້ອາບນ້ຳແຕ່ວານນີ້ ຢູ່ເປັນເຕັນ ຄົນເພື່ອຍເນາະ. ບໍ່ອາບອີ່ຫຼີບໍ່ ຫຼືວ່າຫຼິ້ນ? ບໍ່ໄດ້ອາບອີ່ຫຼີແຫຼະ. ເປັນໃດນ້ອງແວວຕາ ນັ່ງໃກ້ ມີກິ່ນຢູ່ບໍ່? ຄືເກົ່າ ແລ້ວສີດນ້ຳຫອມເນາະ. ໂອ້ ມື້ຄືນນີ້ມັນນ້ຳຫອມສອງຂວດ. ອໍ ຖອກຊະເລີຍເດ້. ອາບເລີຍ. ອາບແທນນ້ຳເລີຍ. ສວຍໜ້າພ້ອມເລີຍເນາະ ອົມສີແຂ້ວພ້ອມ. ຫອມກໍຫອມຕິ. ເຮີ້ຍ ມັນບໍ່ທັນຫອມແລ້ວ ຂ້ອຍມັນຊິນອກກ່ອນແລ້ວ ຂ້ອຍມັນປານນັ້ນໄດ໋. ດຽວເຮັດໄດ້ໄດ໋ ໃຈເນາະ ກ່ອນລະ. ຄືເຕັ້ນເຫື່ອອອກເນາະ ນ້ອງນ້ອຍ. ລຸກປານນັ້ນບໍ່? ເສື້ອກໍໃສ່ສອງສາມໂຕເນາະ. ໂອ້ ເອົາວ່າເວັນນີ້ມັນແດດເດ້ ເລີຍບໍ່ໄດ້ຖອດ. ດຽວພໍລາວວ່າ ນ້ອງດຳຄ່າຊຸມອ້າຍເຂົ້າມາແລ້ວ ລະບໍ່ໄດ້ອົບ. ຮູ້ສຶກຜິດເລີຍແມ່ນບໍ່? ຮູ້ສຶກຜິດແລ້ວ ເຮັດໃຫ້ນ້ອງນ້ອຍດຳ. ຂ້ອຍບໍ່ໄດ້ອົບນີ້ ຂ້ອຍຮູ້ສຶກ ໂອ້ຍ ແຕ່ພໍລາວເປັນຈັ່ງດຳນະ. ເອີ ງາມແລ້ວ ຂາວແລ້ວ ງາມແລ້ວ. ເພິ່ນຍ້ອງເພິ່ນຫຼາຍ ແຕ່ວ່າມື້ໜ້າເພິ່ນຊິຫາແນວມາສູ່ກິນອີກແລ້ວ. ເອົາແຕ່ເສື້ອລະແມ່. ເດີ ເນາະ ສະບາຍດີເດີເນາະ. ເບິ່ງແນມກ່ອນເນາະ ນ້ອຍໆ ຜູ້ໜຶ່ງຕາເລບໍ່ຕາເລ. ຕາເລ ຕາເຂເນາະ. ຍັງເຖົ້າພໍ່ຄືນັ່ງໄກແທ້ນະ. ບອກດຽວເຝົ້າງົວອອກລູກກັນດອກ. ໂອ້ຍ ນ້ອງນີ້ເນາະ ມັນ ເອີຍ ເອີ ໄມ້ນຳກັນເບິດເນາະ. ໄປຊະພີ່ນ້ອງເອີຍເນາະ ຊິໄດ້ຂໍຕົວຈົບຄລິບກ່ອນເດີພີ່ນ້ອງເດີ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳ. ກັບປະກ່ອນພີ່ນ້ອງເນາະ ຄ່ຳແລ້ວພີ່ນ້ອງເອີຍ. ເບິ່ງໃນກ້ອງມັນກໍຄືຄ່ຳແຮງເດ້ພີ່ນ້ອງ ແຕ່ວ່າຈິງໆແລ້ວມັນກໍຍັງອັນນີ້ຢູ່ ແຕ່ວ່າເລນກ້ອງເຮົາມັນບໍ່ນີ້ປານໃດເນາະ. ເອົາ ໂອເຄພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.